ແສງສີໃສສ່ອງສັ້ນພັນພາກ ເພັງປະດັບຍິບຍັບປະກາຍແສງ ສ່ອງແລງຍາມເຊົ້າ ແສງສະໜອງປັນຍາໃຫ້ໃຈນະຄອນ ເຮືອງຮຸ່ງບັງອະວາຍເບີກຟ້າ ເລີນໜ້າສູ່ທີ່ໝາຍ. ແສງພະທຳບໍ່ຍຸບຫຍໍ້ ຫາກເສີມໜໍ່ໜຽວແໜງ ສືບທອດທອດແພງ ພຽນຖະໜອມກ່ຽວພັນ ສາຍພົວພັນມູນເຊື້ອ ເຄືອເລີ່ມບໍ່ຫຼຸດດາ ສາຍສັດທາບໍ່ເສື່ອມເສົ້າ ທຳພະເຈົ້າບໍ່ເສື່ອມສູນ. ຂໍຈະເລີນສຸກດ້ວຍແສງກ້ອນ ຈະເລີນພອນດ້ວຍແສງທຳ. ມື້ນີ້ເປັນວັນອາທິດ ຂຶ້ນ 2 ຄ່ຳ ເດືອນ 5 ປີພຸດທະສັກກະລາດ 2568 ປີ 2025 ປ່ຽນເດືອນ 4 ເປັນເດືອນ 5 ເປັນວັນເບີກຟ້າອະລຸນ ວັນໃໝ່ແຈ່ມໃສທ້ອງຟ້າ ມີເມກ ອາກາດດີຍາມເຊົ້າຂອງວັນອາທິດທີ 30 ກະຖືວ່າດົນເຕີບບໍ່ໄດ້ຖ່າຍຄລິບໄລຟ໌ສົດໃຫ້ຍາດໂຍມເຮົາໄດ້ເບິ່ງ ຕິດຕາມທັງເຟສບຸກ ທັງຢູທູບ ທັງອອນລາຍ. ມື້ນີ້ຖືວ່າເປັນມື້ສັນວັນດີ ໄດ້ຖ່າຍຄລິບລົງ ອັດຄລິບລົງ ໃຫ້ຍາດໂຍມເຮົາໄດ້ເບິ່ງ ການກໍ່ສ້າງພະທາດເຈດີຂອງຍະທ່ານໃຫຍ່ ມະຫາຜ່ອງ ສຳມະເລີກ ທີ່ວັດເກົ້າຫຼຸບ ຫຼວງຊຸມພົນ ຜ່ອງພັກດີ ຈຸມມະລີ ໄຊຍະດາມ. ໂອ້ ຍາດໂຍມເຮົາທັງຫຼາຍ ຖືວ່າຍັງເຫຼືອບໍ່ຫຼາຍເດ້ເນາະ. ຕິດລິ້ງຕິດລາຍກະເຫຼືອບໍ່ຫຼາຍ ແຕ່ວ່າກະຍັງນິດໆໜ້ອຍໆ ກະແມ່ນສຳເລັດ. ນາຍຊ່າງເພິ່ນກະມາຄູ່ມື້ ຄູ່ມື້ ມາຕິດຕາມມາຄູ່ມື້ ບໍ່ໄດ້ຂາດເດີ. ງາມຫຼາຍ ງາມຫຼາຍເນາະ ງາມຫຼາຍ. ເພິ່ນທາສີເຫຼືອງອາລາມແຈ່ມໃສເນາະ. ໂອ້ຍ ໄລຟ໌ສົດໃຫ້ຍາດໂຍມເຮົາໄດ້ເບິ່ງ ເພື່ອເປັນບຸນຫູບຸນຕາ ເພາະວ່າດົນສົມຄວນຈັ່ງໄດ້ໄລຟ໌ສົດອັດຄລິບລົງໃຫ້ຍາດໂຍມເຮົາໄດ້ເບິ່ງ. ພາບບັນຍາກາດຍາມເຊົ້າໆ ຂອງວັນທີ 30 ເບີກຟ້າອະລຸນວັນໃໝ່ ທ້ອງຟ້າ ມື້ນີ້ອາກາດດີເນາະ ອາກາດດີຢູ່ວັດປ່າເດີ ວັດປ່າເກົ້າຫຼຸບ ອາກາດດີ ອາກາດແຈ່ມໃສ. ໄດ້ຍິນສຽງນົກສຽງໜູຮ້ອງ ໂອ້ຍ ທຳມະຊາດ ມ່ວນຈັບໃຈດີເດີຍາດໂຍມ. ສຽງນົກຮ້ອງ ສຽງທຳມະຊາດເນາະ ມ່ວນຈັບໃຈດີ. ໄຟເລາະ ບໍ່ມີສຽງລົດ ບໍ່ມີສຽງລາງ. ກິນອາຫານກະກິນອາຫານແບບບ້ານນອກບ້ານໆ. ອັນນີ້ກະແມ່ນສວນເດ້ນີ້ ທາງຂ້າງນີ້ກະແມ່ນສວນ ມີເບິດທຸກຊະນິດເນາະ ໝາກພິກຜັກພາຍ ປູກໄວ້ເນາະ ປູກໄວ້. ໂອ້ຍ ຄັກຫຼາຍ. ໃຜມີໂອກາດກະມາແວ່ມາຢາມແດ່ເດີ ພໍ່ອອກແມ່ອອກ. ກະຖືວ່າຍັງບໍ່ເຫິງເນາະ ປີໃໝ່ເນາະ ປີໃໝ່ປີນີ້ຍັງບໍ່ເຫິງເນາະ ເດືອນກົງກັບເດືອນ 5 ປີໃໝ່ລາວເຮົາເດີ ກົງກັບເດືອນ 5 ແຮມ 2 ຄ່ຳ ວັນຈັນເນາະ. ເບິ່ງປະຕິທິນເອົາເດີ ຈັກວັນທີຫຍັງ ແຕ່ວ່າກົງກັບເດືອນ 5 ບໍ່ແມ່ນ ເດືອນ 5 ແຮມ 2 ຄ່ຳ ກົງກັບວັນຈັນ ແຮມ 2 ຄ່ຳ ກົງກັບວັນຈັນ. ໂອ້ ຖືວ່າເປັນວັນດີຕົວະ ຍາດໂຍມເຮົາ. ວັນດີໃດ໋ ປີໃໝ່ປີນີ້ ວັນຈັນ ເພິ່ນວ່າ ແຈ່ມໃສ ເບີກຟ້າ ອະລຸນຮຸ່ງເຮືອງ ວັນຈັນ ປີໃໝ່ເປັນມື້ເອົາພະລົງ. ທາງໄທເພິ່ນກະພະຍາຄຸດ ນາງສັງຂານກໍໄດ້ ແຕ່ວ່າທາງລາວເຮົາພະຍາເສືອ. ໂອ້ ເສືອນີ້ກໍຫຸ່ນຮ້າຍເດ້ເນາະ ຮ້າຍເດ້ເສືອກໍໄດ້ ໃຈບໍ່ດີເນາະ. ແຕ່ວ່າປີນີ້ຖືວ່າໃຫ້ລະມັດລະວັງ ໜຶ່ງ ການປາກການເວົ້າ ບໍ່ວ່າຊິຢູ່ໃນຄອບຄົວເຮືອນຊານກໍດີ ຫຼືວ່າການຫຼິ້ນການທ່ຽວຊຸມແຊວ ກໍໃຫ້ລະມັດລະວັງ ໃຫ້ມີສະຕິເດີ ຍາດໂຍມເຮົາ ໃຫ້ມີສະຕິ ການໄປການມາເຮັດຫຍັງຕ່າງໆກໍຫຼາຍເນາະ. ສຳລັບນາງສັງຂານປີນີ້ແມ່ນຊື່ວ່າທຸງສະເທວີ ພາສາໄທເພິ່ນເອີ້ນເນາະ ທຸງສະເທວີ ແລ້ວກະມື້ພາຫຸລັດຂັດດອກທັບທິມ ອາພອນແກ້ວ ແລ້ວກະສັນໝາກເລືອເປັນອາຫານເນາະ. ໂອ້ ອາຫານດີເນາະ ອາຫານດີ. ຫາກແຕ່ວ່າໃຫ້ລະວັງການປາກການເວົ້າ ການໄປການມາ ການຫຼິ້ນກິນຟຸມເຟືອຍ ການທ່ອງທ່ຽວສັນຈອນໄປມາ ປີນີ້ລະມັດລະວັງເນາະ ຍາດໂຍມເຮົາທັງຫຼາຍ. ອ້າວ ອັນນັ້ນເວົ້າເຖິງເລື່ອງຄວາມເຊື່ອເນາະ ຄວາມເຊື່ອຂອງຄົນລາວເຮົາ. ໂອ້ຍ ຢູ່ແບບທຳມະຊາດຈັ່ງຊີ້ລະ ພໍ່ອອກແມ່ອອກເອີຍ ມ່ວນດີ ໄດ້ຍິນສຽງນົກສຽງໜູ ນອນກໍໄດ້ຍິນສຽງລີງສຽງຂ້າງຮ້ອງ ເພາະວ່າມັນບໍ່ໄກປານໃດເດ້ ກັບພູກັບຜານີ້ກໍໄດ້ ບໍ່ເກີນ 2 ຫຼັກນີ້ກໍຍ່າງຮອດພູແລ້ວເດ້ເນາະ. ຢູ່ກັບທຳມະຊາດໄປ. ອ້າວ ໃຜມີໂອກາດກໍມາຢ້ຽມມາຢາມແດ່ເດີ ທັງປາກເຊປາກຊັນກໍໄດ້.